ຈົ້າ ສຳລັບ EP ທີ 3 ເນາະ ຂ້າພະເຈົ້າຂໍອະນຸຍາດຕໍ່ກ່ຽວກັບວຽກໝໍເນາະ. ວຽກໝໍເຮົາເບື້ອງຕົ້ນກໍໃສ່ username ແລະໃສ່ password ຄືກັນເນາະ. ລະວັງເນາະ username password ຢ່າໃຫ້ລືມ ແລະຢ່າໃຫ້ເສຍເນາະ ຢ່າໃຫ້ຕົກຢູ່ໃນມືຂອງຜູ້ອື່ນເນາະ. ພາຍຫຼັງທີ່ເຂົ້າສູ່ລະບົບແລ້ວເນາະ ວຽກໝໍເນາະ ກະຕົວຢ່າງເຊັ່ນໜ້າຕ່າງ OPD ເນາະ ໝໍທີ່ຮັບຜິດຊອບວຽກ OPD ກໍຈະເຫັນແຕ່ສະເພາະ OPD ເນາະ. ລະຄົນເຈັບຜູ້ນີ້ເນາະ ຕົວຢ່າງເຊັ່ນໃນໜ້າຕ່າງນີ້ຍັງຕິດໜີ້ ຍັງຄ້າງໜີ້ຢູ່ 140,000 ກີບເນາະ ເປັນປະເພດຄົນເຈັບຈ່າຍເອງເນາະ ລະກະຢູ່ OPD ສັນລະຍະສາດເນາະ ເຂົ້າເມື່ອວັນທີ 16 ເດືອນ 3 ເວລາ 11 ໂມງ 26 ນາທີນະ. ເມື່ອກົດເຂົ້າລາຍລະອຽດ ຫຼືວ່າ detail ເນາະ ຂອງຄົນເຈັບຜູ້ນັ້ນເນາະ ວຽກງານເນາະ ໝໍກໍຈະປາກົດຂຶ້ນ ກໍຄືການຢ້ຽມຢາມຄົນເຈັບເນາະ. ເມື່ອກົດເຂົ້າມາເນາະ complain ແມ່ນຫຍັງ illness ແມ່ນຫຍັງ observe ກວດພົບຫຍັງແດ່ເນາະ ແລະ ທ່ານສາມາດກົດລົງມະຕິເນາະ ຕາມ ICD-10 ແລ້ວເນາະ ຫຼືວ່າທ່ານເນາະ ຖ້າວ່າໃສ່ລາຍລະອຽດເນາະໃຫ້ຄົບເນາະ ແລະ ຕ້ອງການຖາມ AI ເນາະ AI ຈະແນະນຳເນາະວ່າຄົນເຈັບຜູ້ນີ້ເປັນຫຍັງ ແລະ ຄວນໃຫ້ຫວ່ານໃຫ້ຢາຫຍັງ ສາມາດສອບຖາມ AI ໄດ້ເນາະ. ແລ້ວກະຄຳສັ່ງໝໍເນາະ ຫຼືວ່າ order ໝໍເນາະ ເຮົາ treatment ຫຍັງແດ່ ເຮົາເລືອກໄດ້ເນາະ. ລາຍການພິເສດກໍສາມາດເລືອກໄດ້ສະເພາະລາຍການພິເສດເນາະ ບໍ່ສາມາດເລືອກລະຫວ່າງພິເສດກັບທຳມະດາໄດ້ເນາະ. ແລ້ວກະລັງສີເນາະ ລັງສີກະມີກຸ່ມເນາະ ແຕ່ລະກຸ່ມຄື CT MRI ເນາະ ແລ້ວກະ X-ray ຕ່າງໆ ແລັບເນາະ ກະຈະມີກຸ່ມແລັບເນາະ ໃນກຸ່ມແລັບ ຕົວຢ່າງເຊັ່ນ ຖ້າທ່ານເລືອກພິເສດເນາະ ທ່ານບໍ່ສາມາດເລືອກແລັບອັນອື່ນທີ່ບໍ່ແມ່ນພິເສດໄດ້ ມັນຈະຟ້ອງຂຶ້ນຈັ່ງຊີ້ເນາະ. ເຊັ່ນດຽວກັບຢາເນາະ ຢາກະຈະມີຢາພິເສດ ແລ້ວກະຢາທຳມະດາ ຕົວຢ່າງເຊັ່ນ SP ອາມົກເນາະ ແລ້ວກະຈະເລືອກອື່ນໆ ຕົວອື່ນໄດ້ເນາະ ວິຕາມິນ B ຈັ່ງຊີ້ເນາະ ແລ້ວກະເພີ່ມຈຳນວນ ສາມາດເພີ່ມຈຳນວນໄດ້ ແລ້ວກະກົດບັນທຶກເນາະ. ແລ້ວແມ່ນວຽກງານຂອງໝໍເນາະ ໃນການ order ຢາ order ການສັ່ງກວດຕ່າງໆ.